ສະບາຍດີປ້າລຸງ ສະບາຍດີທຸກໝ່ອງທຸກບ່ອນ ພົບພໍ້ກັບຊ່ອງນ້ອງອອນຄືເກົ່າປ້າລຸງ. ໂຕແສບເຮົາຫາກັບມາແຕ່ຄ້າຍທະຫານ ບໍ່ໄດ້ ອາງົນ ອາງົນ ຕອນນີ້ກະໄຄແນ່ແຫຼະປ້າລຸງເອີຍ ລຸກມານັ່ງກິນເຂົ້າ ເວີນຕາແລ້ວ ແຕ່ວ່າຕອນນີ້ຍັງນອນຢູ່. ມ່ວນບໍ່ໄປນຳພໍ່ຫານະ? ມ່ວນບໍ່ໄປນຳພໍ່ຫານະ? ບໍ່ງົນ ມ່ວນບໍ່? ມ່ວນບໍ່ໄປນຳພໍ່ຫານະ? ບໍ່ ບ່າວທະຫານຫຼາຍຢູ່. ເອົ້າ ບ່າວທະຫານຫຼາຍຢູ່. ເອົາຂຶ້ນ. ບອກແມ່ມວຍດູຫາ. ບໍ່ໄດ້ຢູ່ຊື່ໆ ສອງເທື່ອລົບແລ້ວ. ເຈັບເດ້ ເຈັບເດ້ ເຈັບຫົວເຂົ່າ. ເບິດແລ້ວ ເບິດແລ້ວເຂົ້າປຽກ. ມ່ວນບໍ່ໄປນຳພໍ່ຫານະ? ແມ່ເຖົ້າອອນ. ຍັງບໍ່ໄດ້ນອນເລີຍ ເລາະຢ່າງດຽວ ແລ່ນຢູ່ແຖວເດີ່ນ. ໄຄ ຈັກ ພັກເບິ່ງເຮົາກະ ຄັນໄຄແນ່ກະ ບາງທີກະໄດ້ເມືອ ບາງທີກະບໍ່ໄດ້ເມືອ ມື້ແລງ. ຜູ້ ໄປຮອດພຸ້ນລະຜູ້ ຟັງເບິ່ງອາການອີກຈັກໜ້ອຍ ເພາະວ່າລຸກກິນເຂົ້າແລ້ວ ກິນໄດ້ແຕ່ເຝີ. ຕອນມາແຮ່ງບໍ່ເບິ່ງຮອດຕາ ຕອນນີ້ກະໄຄແນ່ແລ້ວ. ກວດເລືອດນຳບໍ່? ອໍ ດຽວເຂົາຈະເອົາຢາໃຫ້ກິນ. ບາຍບາຍ. ເອົ້າ ມາອ່ານ ABCD ໃຫ້ອັນເຈົ້າອ້າຍຟັງດູໜ້ອຍໄວ້. ເອົ້າ ສຽບແຈບ ສຽບແຈບ. ເອົາ ຢາກກິນເຂົ້ານຳແມ່ມວຍ ເອົາຈັບມືແມ່ມວຍ ຢາກເຂົ້ານຳແມ່ມວຍ ໃຫ້ແມ່ມວຍປ້ອນ ເຊົາໄວໆເດີ ແມ່ມວຍເຊົາໄວໆເດີ ແບບເພິ່ນແລ້ວ ພາໄປໂຮງຮຽນ ບໍ່ມີຜູ້ພາໄປໂຮງຮຽນ. ອະງຸ່ນຢາກໄປໂຮງຮຽນ. ບິກໃຫ້ໃສ່ຫາບິກທາງຄຳເດີ. ບັດເພິ່ນຊິເວົ້າບໍ່ໄດ້ຍາກ. ກວດກໍເຂົາກວດຄລີນິກເດ້ ບໍ່ໄດ້ນອນເດ້ ເຂົາເຈົ້າເອົາຢາໃຫ້ບໍ່ໄດ້ກິນ. ຟັງເບິ່ງອາການປ້າລຸງເອີຍ ບາງທີກະຊິພາກັນເມືອ ບາງທີກະຢູ່. ຕອນນີ້ກະມືນຕາໄດ້ແລ້ວ ໄຄກວ່າຕອນມາຢູ່. ເປັນຫຍັງເອີຍ? ທາງໜ້າກະໄຂ້ຄໍ. ໃສ່ໄປຖິ້ມໃສ່ໄດ້ຕຸກນ້ຳນະ. ເຮົາເທໃຫ້ແມ່ທາງ ເຮົາເທໃຫ້ແມ່ທາງແດ່ ຈັກໜ້ອຍກໍພາແມ່ມວຍເມືອບ້ານເຮົາ. ນຳກັນລະບາດ. ອັນນັ້ນກໍບໍ່ໄດ້ບອກທີ່ມາບ້ານ 8 9 10 ເດັກ. ນ້ຳບໍ່ ປູກແກ້ວນ້ຳ. ໂອ້ ເລົ່າ ABCD ກໍຈົນໄດ້ຮອດ Z ເດ້. ເອົາມາບັງສູດຊະ. ເລົ່າບັງສູດດູ. ຢາກຟັງ ເລົ່າບັງສູດເດີ ສອງໜຶ່ງສອງ ອ່ະ ເລົ່າຊະກ່ອນ. ເອົາຫຍັງໂທລະສັບ. ນັບພາສາອັງກິດດູ. ຮອດ Z ແລ້ວ. One two three ດູ. One two three ດູ. ໂດຍ ສຽງລົດ ພໍ່ໃຫຍ່ເມືອປະແລ້ວ. ພໍ່ໃຫຍ່ເມືອປະ ບໍ່ມີຫຍັງ ມີແຕ່ໃຈຕົວເອງ. ພໍ່ໃຫຍ່ເມືອປະແລ້ວ. ເອົ້າ ພໍ່ໃຫຍ່ເມືອປະແລ້ວ. ສີດຢາໃຫ້ອັນອາງົນ. ສີດຢາໃຫ້ອາງົນບໍ່? ສີດບໍ່ຢານະອາງົນ? ມາສັກຢາອີກເທື່ອທີສອງບໍ່ລຸງ. ສັກຄັ້ງເກົ່າບໍ່? ກຳເຂົ້າກຳໄດ້ບໍ່ມືນະ? ສັກໃຫ້ອາງົນເດ້ເນາະ. ເປັນເບິດ ເລົ່າບັງສູດກໍໄດ້ ນັບ ABCD ຈົນຮອດ Z. ບັດເພິ່ນບໍ່ຢາກເວົ້າແລ້ວກໍມິດ. ລູກໃຜ ບອກແດ່ ລູກໃຜ. ເອົາ ສັກຢາບາດນີ້ ມາຕໍ່ອາງົນບາດນີ້. 4 Z one two three ດູ. ໝໍເພິ່ນບໍ່ໄດ້ມາສັກຢາເລີຍ ມາເອົາເລືອດໄປກວດ. ມາເອົາເລືອດ ມາເອົາເລືອດໄປກວດອີກ. ເຊົາໄວໆເດີເອື້ອຍ ວ່າຊີ້ ເວົ້າເອື້ອຍດູ. ເບິ່ງດູເລືອດນີ້ ເຮີ້ຍ. ເອີ ແມ່ໝວຍ ເຈັບບໍ່? ບອກເອື້ອຍດູຫາເພິ່ນ. ບອກເອື້ອຍດູ ເອື້ອຍອັນນະ ເຊົາໄວ້ເດີເອື້ອຍ ບອກນຳແມ່ ເຊົາໄວ້ເດີເອື້ອຍ. ບາດເພິ່ນບໍ່ຢາກເວົ້າ. ສັກເຈັບ ສັກບໍ່? ສັກບໍ່? ສັກບໍ່ລູກ? ຜົນກວດອອກມາແລ້ວປະລຸງເອີຍ ສະຫຼຸບຄືບໍ່ມີຫຍັງ ແລ້ວກໍຊິພາກັນກັບ ເພາະວ່າຢູ່ກໍມີແຕ່ກິນຢາຊື່ໆເນາະ. ບໍ່ມີຢາໃຫ້ ເພິ່ນວ່າລຸງກໍບໍ່ໄດ້ໃສ່ຢາ. ເພາະວ່າເຮົາຢູ່ກໍມີແຕ່ກິນຢາ. ຂໍກັບແລ້ວເຮົາຈະ ໄປສຶກສາທາງ ໄສຍະສາດ ແມ່ນ ເພາະວ່າໄປຜົນກວດອອກມາແລ້ວ ບໍ່ມີຫຍັງ ໄຂ້ກໍບໍ່ມີ ປ້າລຸງເອີຍ. ບາດນີ້ເຮົາກໍຊິພາກັນເມືອ ເພາະວ່າຢູ່ກໍ ເພາະວ່າຢູ່ເຮົາກໍມີແຕ່ກິນຢາ ມີແຕ່ກິນຢາ ເຮົາກໍເມືອເຮືອນດີກວ່າ ປ້າລຸງເອີຍ ກິນຢູ່ເຮືອນ ເພາະວ່າຜົນກວດອອກມາແລ້ວວ່າບໍ່ມີຫຍັງ. ມີແຕ່ຊິພາກັນຂໍໝໍເມືອບາດນີ້ ປ້າລຸງເອີຍ. ວ່າເຮົານີ້ກໍຊິໄດ້ລາແລ້ວ ປ້າລຸງ. ຢ່າລືມຝາກກົດໄລ ກົດແຊ ກົດຕິດຕາມຊ່ອງນ້ອງອອນແດ່ເດີ ປ້າລຸງ. ພໍ້ກັນຄລິບໜ້າ ປ້າລຸງ. ສະບາຍດີ.